ຕົວະແລ້ວບັດນີ້ ຊື້ມາໃຫ້ນ້ອງນ້ຳຝົນໄວ້ລ້ຽງ. ຫາກແມ່ນວ່າບໍ່ໄດ້ເງິນບໍ່ຄຳຊື້ເດ້ ບໍ່ຄຳບໍ່ກ້າຊື້ດອກພີ່ນ້ອງເອີຍ. ໄກ່ ແມ່ນ ລາຄາບໍ່ໄດ້ທຳມະດາ ເຫັນວ່າມັນນ້ອຍຊີ້ກໍໄດ້. ໄດ້ຍິນວ່າທາງໃດເພິ່ນວ່າຊິເຮັດຄອກໄກ່ຢູ່ນຳມັນກຸກຕານຫັ້ນນະ ແລ້ວກະທາງຜູ້ໃຫຍ່ເພິ່ນເລີຍຄິດວ່າ ເອົ້າ ຫັ້ນບໍ່ ເພາະວ່າເພິ່ນເຫັນເຮືອນເຫັນຊານແລ້ວ ແມ່ນ ແລ້ວທົ່ວ ແລ້ວກະຢາກຊື້ໄກ່ມາໃຫ້ທາງນ້ອງຝົນໄວ້ລ້ຽງ ຕົວຜູ້ຕົວໜຶ່ງ. ສະບາຍດີ. ດີເດີພີ່ນ້ອງເດີເນາະ ສັບພາບມາບັດນີ້ພີ່ນ້ອງເອີຍ ຕໍ່ກັນເລີຍເນາະພີ່ນ້ອງເນາະ. ທາງບ້ານນາເອງກໍນີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະວັນແວະວຽນກັນເຂົ້າມາເນາະພີ່ນ້ອງເນາະ ຫາທາງສາວແຕ໋ວເພິ່ນແດ່ ແລ້ວກໍນ້ອງນ້ຳຝົນເພິ່ນແດ່ພີ່ນ້ອງເອີຍເນາະ. ກ່ອນອື່ນເລີຍກໍສະບາຍດີ ສະຫວັດດີພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວນາ ຫຼືວ່າບ່າວຊຽງນາເນາະພີ່ນ້ອງເນາະ. ໄປພີ່ນ້ອງເນາະ ດຽວຊິເຂົ້າໄປຫາທາງນ້ອງນ້ຳຝົນເພິ່ນກ່ອນ. ກໍມາແຕ່ວຽກເນາະພີ່ນ້ອງເນາະ ມາແຕ່ເຮືອນດອງເຂົາເຈົ້າຫັ້ນແຫຼະພີ່ນ້ອງເອີຍ ພີ່ນ້ອງເນາະ. ເຈົ້າເປັນ ນີ້ເດ້ພີ່ນ້ອງເນາະ ມື້ນີ້ກໍໄດ້ ບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງເນາະ ເປັນທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍເຫັນເຮືອນຊານນ້ອງນ້ຳຝົນແລ້ວ ກໍຢາກໃຫ້ນ້ອງນ້ຳຝົນມີສັດລ້ຽງຢູ່ເຮືອນຢູ່ຊານນຳແດ່ ພໍໄດ້ມີທຸລະກິດພີ່ນ້ອງເນາະ ຖ້າລ້ຽງແພະກໍດີພີ່ນ້ອງເນາະ. ວ່າຊື້ອັນນັ້ນ ເພາະວ່າໄກ່ຕົວນັ້ນມັນຂາຍໃຫ້ເຂົາເຮືອນເພິ່ນລອງຢູ່. ເອີ ມາບໍ່ທັນຊ້ຳ ເພິ່ນມາເອົາມື້ວານນີ້. ອັນນີ້ກໍຊິຊື້ເມືອເຮັດວຽກຢູ່ເຮືອນຄືກັນ. ນະ ໄກ່ບໍ່ໄດ້ ໂອ້ ເນາະ ຍ້ອນບໍ່ຊາກຢູ່ ຢ້ານແຕ່ມັນນັ້ນນັອກກ່ອນໄດ໋. ໂອ້ຍເນາະ ຢ້ານແຕ່ມັນນັອກກ່ອນໄດ໋ນີ້. ເປັນຫຍັງ? ຮະ? ເປັນຫຍັງ? ເອົ້າ ມັນມັດ ເຮົາມັດຍ້ອນ. ຈັ່ງໃດບັດນີ້ ໃຫ້ບ່າວທອງໃສ ເອີ້ນບ່າວທອງໃສມານີ້ດູ ເພິ່ນນອນບໍ່? ຢ່າດອກ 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 ເອີ້ນລາວໄປ. ເອົາ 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 ເພິ່ນບໍ່ຕົວະແລ້ວແຫຼະບັດທີນີ້ ໃຊ້ມາໃໝ່ເຮັດວຽກຢູ່ເຮືອນ ເພິ່ນບໍ່ຕົວະແລ້ວບັດນີ້ ຊື້ມາໃຫ້ນ້ອງນ້ຳຝົນໄວ້ລ້ຽງ. ຫາກແມ່ນວ່າບໍ່ໄດ້ເງິນບໍ່ຄຳຊື້ເດ້ ບໍ່ຄຳບໍ່ກ້າຊື້ດອກພີ່ນ້ອງເອີຍ. ໄກ່ ແມ່ນ ລາຄາບໍ່ໄດ້ທຳມະດາ ເຫັນວ່າມັນນ້ອຍຊີ້ກໍໄດ້ ຕົວລະ 70 ນີ້ວ່າຕົວ 70 70 ພັນກີບ. ນີ້ນະ ຊື້ຢູ່ຕະຫຼາດນີ້. ອໍ ຕະຫຼາດບ້ານນາ. ເອີ ຊື້ນຳຕະຫຼາດເຂົາເຈົ້າ ຖ້າຊື້ນຳທົ່ງໄຮ່ທົ່ງນາມັນກໍຊິບໍ່ແພງ. ຈະຮູ້ວ່າໄປເວົ້າແນວໃດ ສູ່ເມຍເພິ່ນຟັງ. ມື້ນັ້ນຂ້ອຍໄດ້ຍິນວ່າທາງໃດເພິ່ນວ່າຊິເຮັດຄອກໄກ່ຢູ່ນຳມັນກຸກຕານຫັ້ນນະ ແລ້ວກະທາງຜູ້ໃຫຍ່ເພິ່ນເລີຍຄິດວ່າ ເອົ້າ ຫັ້ນບໍ່ ເພາະວ່າເພິ່ນເຫັນເຮືອນເຫັນຊານແລ້ວ ແມ່ນ ແລ້ວທົ່ວ ແລ້ວກະຢາກຊື້ໄກ່ມາໃຫ້ທາງນ້ອງຝົນໄວ້ລ້ຽງ ຕົວຜູ້ຕົວໜຶ່ງ. ສະບາຍດີເດີເນາະ. ມາແຕ່ດອງ ມາແຕ່ດອງ. ເພາະວ່າຂ້ອຍໄດ້ຍິນເຈົ້າເວົ້າວ່າມື້ນັ້ນຄືວ່າຊິເຮັດຄອກໄກ່ນຳກຸກຕານຫັ້ນບໍ່? ນັ້ນແຫຼະ ຈັ່ງວ່ານະ ກໍເລີຍເວົ້າສູ່ຜູ້ໃຫຍ່ເພິ່ນຟັງວ່າ ເອົ້າ ວ່າຊັ້ນ ເພາະວ່າອີກຢ່າງກໍຜູ້ໃຫຍ່ເພິ່ນເຫັນເຮືອນຊານແລ້ວ ແລ້ວກໍຢາກມີສັດໄວ້ລ້ຽງ ມັນແຜ່ມັນຟື້ນ ແລ້ວກໍເຮົາເພິ່ນຈັ່ງໄດ້ ແມ່ນ ຂາຍ ຢ່າງເນາະ ໜ້າແລງ ດຽວໜ້າຂຶ້ນຈັ່ງໃຫຍ່ໄວ້ ໃຫ້ເລີຍ. ໂດຍ. ໂອ້ໂຫ ຕົວນັ້ນ ເຫັນວ່າເຮົາແກ້ມັນກໍໄປນະ. ເອີ ຕ້ອງຜູກໄວ້ກ່ອນແໜ້ນໆ ຂັງກ່ອນ ມີຂັງຊັ້ນເນາະ ບໍ່ມີຊຸງ. ເອີ ຍາງ ໄມ່ມີ ເອົາມາຂັງໄວ້ໂລດ. ມີຊຸງໃຫ້ຢູ່ ມັນໄປເດ້ ເຂົາປ່ອຍເດ້ ເຂົາປ່ອຍເດ້. ເອີ ເອົາມາຈັກ ປ່ອຍກໍແລ່ນເຫັນ ແລ່ນເຂົ້າປ່າແລ້ວເດ້ ໃກ້ປ່າແລ້ວເນາະ. ເອີ ໄປໆໆ ຊື້ມາໄວ້ ນເພິ່ນກໍດີໄດ້ເປັນ ຕົວແມ່ສອງໂຕ ຕົວຜູ້ຕົວໜຶ່ງ. ວ່າມາຫາເລາະຊື້ໄກ່ວ່າຊັ້ນພີ່ນ້ອງເນາະ. ເປັນມີໄມ້ມີຫຍັງແລ້ວບໍ່ ເອົາໄມ້ນັ້ນບໍ່ເຮັດນັ້ນ. ໂດຍ ບໍ່ ຫຍ້າກໍຫຍ້ານະມຸງເນາະ ຫຍ້າກໍເອົາຫຍ້ານະເນາະມຸງເນາະ. ກໍໄມ້ແທ້ແລ້ວ ເຮັດໄມ້ແລ້ວ ແຕ່ປ່າຫຍັງກໍຕັດອອກມາໃສ່ກໍໄດ້. ແມ່ນແລ້ວ ຄັນວ່າເຮັດຫັ້ນ ມັນກໍມັນເກຍ ມັນກໍເໝາະອີກແບບໜຶ່ງ. ເປັນໄຮ່ເປັນຫຍັງ ມັນຈັ່ງບໍ່ໄກກັບເຮືອນກັບຫຍັງເລີຍໄດ໋. ທີ່ກໍຍາມໜ້າກໍເອົາໄປລ້ຽງນາ. ທີ່ຈິງເຮັດອັນຕິດກັບຕາໜ່າງເລີຍ ໃຫ້ຕາໜ່າງອ້ອມເລີຍນະ ທາງໜຶ່ງກະ ແລ້ວເຮົາຈັ່ງພາຕາມັນຈັ່ງບໍ່ຫຼາຍເດ້. ແມ່ນ ຕິດເຂົ້າໄກ່ນະ ຕິດກັບປູ. ລະມັດລະວັງເອົາແຫຼະ. ໄກເນາະ ໄກເນາະ ໄກ. ຄັນຢູ່ນານີ້ຄົນມາຢູ່ແຮງອັນ ກໍຢູ່ບ້ານເດ້ຢູ່ນາ. ກາງຄືນ ກາງຄືນດຽວໄປຍ່າງບໍ່ໄດ້ເນາະ ກາງຄືນພຸ້ນ. ກາງຄືນນີ້ເຂົາຈະລັກບໍ່? ເສຍເງິນ ເງິນນີ້ຄົນຫຼາຍເດ້ ຍາມມາເຂົາກໍເອົາ ເມື່ອມັນຈັບເອົາຫ້ອງ ເຂົາກໍເຫັນເອົາຄົນແທນຫຼາຍ. ນ້ອງນ້ຳຝົນ ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນແດ່ເດີ. ໂດຍ ທາງພໍ່ໃຈດີແມ່ໃຈດີທີ່ໄດ້ຊື້ໄກ່ມາໃຫ້ລ້ຽງ ຂໍໃຫ້ພໍ່ກັບແມ່ມີສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ອາຍຸໝັ້ນຍືນ. ຂໍຂອບຄຸນຂອບຄຸນທ່ານບ່າວຄຳ ທີ່ໄດ້ເປັນສະພານບຸນ ໂດຍ ຄັ້ງທີສອງແລ້ວ ແມ່ນ ເປັນຄັ້ງທີສາມ. ຂອບຄຸນທີ່ມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ ເນາະ. ທຸກັນເນາະລູກ ທຸເອີຍ ທຸ ທຸ ຮອດທີ່ຮອດບ້ານຮອດເຮືອນ ນີ້ ນີ້ ທຸນີ້. ເບືອນເລີຍບັດນີ້ ບໍ່ ບໍ່ເອົາ ມັນຄົບ. ມັນຊິໃກ້ຊ່ວງຍາມລົງໄຮ່ລົງນາແລ້ວ ກໍຊື້ໄກ່ຊື້ກາມາລ້ຽງ ແລ້ວກໍດີເບືອນໜຶ່ງ ພີ່ນ້ອງເອີຍເນາະ. ຕອນມັນແພງ ຊີວິດຊ່ວງທີ່ວ່າມັນ ເວົ້າງ່າຍໆ ມັນຖືກພາກຫັ້ນນະເນາະ. ແມ່ນໆ ໄປຊີວິດເດ້ ຕົກ ໄກ່ຢູ່ໃນເຮືອນນີ້ຈັກໂຕ ຫຼາຍໂຕຈັກໂຕ? ກໍມີຫ້າແມ່. ມານອນໃສແຕ່ລະມື້? ນອນນີ້ ນອນຂາມເລີຍ ຂາມເລີຍ. ບໍ່ມີຄອກເນາະ ໄກ່ ວ່າໂຕນ້ອຍຫັ້ນມັນນອນຫັ້ນລູກ ນອນກອງພື້ນຫັ້ນ. ໂອ້ ຈັ່ງວ່າບໍ່ຕ້ອງໃຊ້ ຈັ່ງຢາກເຮັດເຮືອນໃຫ້ມັນຢູ່ຫັ້ນແຫຼະຈ້ະເນາະ. ວ່າອັນນີ້ມັນຂຶ້ນນອນຢູ່ນີ້ ໄປນອນຢູ່ສູງແລ້ວກໍຢ້ານຕົກກົກໄມ້ເດ້ເນາະ. ນອນຢູ່ສູງໄດ້ຕິ ບໍ່ໄດ້ເນາະ ນອນຢູ່ສູງກໍໄດ້ກັນເນາະ. ບໍ່ ຕະຫຼອດເລີຍເນາະ ກວດ. ມື້ນີ້ບໍ່ໄດ້ມີໃຜມາເລີຍ? ບໍ່ໄດ້ມີ. ຈະດີສະໝອນຈະມີຢູ່ເນາະ. ໂດຍ ຍັງນັ້ນເຊົ່າລົດມັນນະ. ເຊົ່າລົດ ຮ້ອນເດ້. ຈັກແລ້ວ ຄົນນ້ອຍນີ້ກໍໄປນຳບໍ່? ໄປຢູ່ນຳເອື້ອຍ ໄປວົນໄປວົນມາຫັ້ນນະ. ແມ່ເພິ່ນກໍດອງຫຼານເຮົາ ແລ້ວກໍພີ່ນ້ອງເພິ່ນປະບໍ່ໄດ້ ໄປທາງນີ້ແດ່ ໄປທາງນັ້ນແດ່ ແລ່ນໃຕ້ແລ່ນເໜືອແດ່ວ່າຊັ້ນ. ມີດອງຈັກເຮືອນໃນບ້ານ? ຢູ່ບ້ານຊ່ອງ ບ້ານຕານຜູ້ໜຶ່ງ ບ້ານນາກ້ອຍຫ້ວຍ ນາກ້ອຍໂຄກ ບ້ານໜອງໄຊ. ຮອດເບິດ ຮອດເບິດເນາະ. ໄປແຕ່ເຊົ້າພຸ້ນ ຫາເລາະອັນນັ້ນຊອຍ. ລາວໄປຈັ່ງໃດແມ່ ແມ່ເຖົ້ານະ? ກໍໄປດອງລາວ ຍ່າງໄປບໍ່? ລາວໄປແຕ່ໃນບ້ານນີ້ລະວ່າ. ແມ່ນ ຢູ່ແຕ່ໃນບ້ານ. ດຽວໄປພຸ້ນ. ໂອ້ຍ ຢູ່ພຸ້ນເນາະ ໄກເລີຍຢູ່ພຸ້ນ. ເຈົ້າວ່າ ເຂົາເຈົ້າກໍ ທາງເຂົ້າບ້ານໄອ້ນີ້ເຈົ້າ ນ້ອງຕານເດ້. ບ້ານ ທີ່ວ່າເລາະມາແຄມທາງນີ້ເຫັນຕູ້ຫັ້ນແມ່ນໝົດລະ. ເຂົາເຈົ້າກໍມາຫາເຮົາພີ້ເນາະ ຍາດພີ່ນ້ອງເດ້. ພີ່ນ້ອງ ຄັນບໍ່ແມ່ນພີ່ນ້ອງເພິ່ນບໍ່ຮອດດອກ. ອັນນີ້ເປັນຄົນ ກໍແນວແຜ່ເບິດສອງສາມໝູ່ບ້ານນະ. ຢູ່ບ້ານນາ. ເອົາ ຢູ່ບ້ານນາ. ແມ່ນ. ເອີຍ ຄົນນ້ອຍບໍ່ໜາວບໍ່ເນາະ? ເນາະ ປະກ່ອນ ປະໄວ້ກ່ອນກໍໄດ້. ໄວ້ກ່ອນກໍໄດ້. ຂ້ອຍຕົກໃຈຢູ່ ເທື່ອຍັງຕິເຕີຍເຕີຍກັນ. ບໍ່ມີແນວຂັງໄວ້ກ່ອນເນາະ ມີຊຸງໄຄຢູ່. ຈະໄປເອົາຂັງໄວ້ ເອົາຊຸງຂັງໄວ້ກ່ອນ ແລ້ວກໍຂັງໄວ້ຊຸງຫັ້ນນະ ບໍ່ປ່ອຍມັນ. ມັນຈະໄດ້ຫາຍໃຈອອກບໍ່? ຍ່າງມາພີ້ ໃຫ້ບ່າວຕົ້ນໄຊເພິ່ນພາໄປເບິ່ງບ່ອນທີ່ເພິ່ນເຮັດຄອກໄກ່ ລ້ຽງໄກ່ໃຫ້ຢູ່. ໂອ້ ໄມ້ນີ້ກໍຢາກພໍແລ້ວນີ້ ເສົາກໍມີ ກໍຊິວ່າພໍແລ້ວເນາະ. ເສົານີ້ກໍ ໂທດນີ້ກໍຄື ດຽວເອົາບໍ່ ເອົາໄມ້ເຮັດ ເອົາໄມ້ນ້ອຍເອົາ ເສົານີ້ກໍເຮັດເຮືອນໄຟ. ຕີແອ້ມ ເຈົ້າຊິເຮັດໄດ້ ນີ້ຕິດກັບຫົວເລີຍ ຕາໜ່າງມັນຈັ່ງ ບໍ່ ຫົວມັນຕິດໄດ້ຮະ ເຮັດ ເຮັດຫ້ອງໃຫ້ມັນນອນ ໂດຍ ນີ້ນະເນາະ ໂດຍ ແລ້ວຊິ ມັນກໍບໍ່ມີແນວ ຕັ້ງມັນຍັງບໍ່ໄດ້ ໃຫ້ສະບາຍ ເນາະ ໂດຍ ເຮົານັ່ງລ້ຽງໄກ່ນະ ໄກ່ເຮົາກໍບໍ່ຫຼາຍປານໃດ ຄິດວ່າເຮັດຄັກເນາະ ຄັກ ມີແຕ່ວ່າລະມັດລະວັງຕອນກາງຄ່ຳກາງຄືນເທົ່ານັ້ນ ແຕ່ຄົນຂີ້ລັກຂີ້ເລັກ ເວົ້າບໍ່ໄດ້ເດ້ເນາະ ຢູ່ໃສກໍມີເດ້ພີ່ນ້ອງ ຄົນຂີ້ລັກຂີ້ເລັກ ໄກ່ຂອງຂ້ອຍ ອັນນຳໝູ່ກໍຍັງນ້ອຍກວ່ານີ້ ໄກ່ ສ່ຳນີ້ຈັກ ສ່ຳນີ້ ຄົນປຸງຄົນບົວ ສ່ຳກັນນີ້ແຫຼະ ໄກ່ນາ ນອນເທື່ອດຽວໄກ່ນອນ ລ້ຽງໄກ່ສອງໂຕ ບໍ່ໄດ້ມີງູມີຫຍັງບໍ່? ບໍ່ມີຫຍັງ ແຕ່ຄົນໃຫ້ມາກໍໄດ້ໜ້ອຍ ເອົາງູສຳທານ ແລ້ວກໍງູເລົ່າມາ ແຕ່ລະນີ້ ຍິງຂ້າມແດ່ວ່າ ເມຍຈະແບບນັ້ນ ມາຫຼາຍຄົນມາ ອໍ ວ່າ ໜາວແຮງຂະໜາດນັ້ນ ຝົນຕົກຕອນນີ້ກໍຊິຕົກຕອນແລງພຸ້ນ ກະເບິ່ງແຮງບໍ່ຝົນ ປານຕົກບໍ່? ວານບໍ່ຕົກ ມື້ເຊົ້ານີ້ ມື້ເຊົ້າ ມື້ເຊົ້ານີ້ບໍ່ຕົກ ວ່າມັນຊື່ນແຮງບໍ່? ແຕ່ມັນວ່າມັນມິດແລ້ວນິດໜຶ່ງ ມື້ວານມັນຊື່ນແຮງບໍ່ ບ່າວທອງໃສ? ວານຊື່ນນີ້ມີແຕ່ລົມ ລົມ ລົມ ຝົນບໍ່ມີ ມີລົມແລ້ວ ລົມໃຫ້ເວົ້າເລີຍເນາະ ລົມແລ້ວ ລົມແລ້ວ ຍັງແຕ່ຂາມຊັ້ນເນາະ ຂາມນີ້ບໍ່ເປັນຫຍັງ ມັນໜຽວ ມັນໜຽວ ໜຽວກັນ ເປັນງາຕາຍຕິ ເປັນ ງາຕາຍເລີຍເນາະ ແຕ່ຖ່າຍຄົນນີ້ຍາກຢູ່ ກົບຂາມ ໂອ້ ຍາກເດ້ ມັນບໍ່ຄືກົບອື່ນໃດ ງາຕາຍມັນໄປ ກະລາຄາເທົ່າໃດ ເທົ່າໃດເບິ່ງເດ້ວ່າ ທາງທີ່ດີນະ ຕອນນອນຄືນນະ ຢາກຕັດພຸ້ນນະ ຕັດນີ້ ຄັນຕັດນີ້ກໍດີ ຂາມດັງນີ້ ເນາະ ຕັດໃຫ້ມັນລົງຕ່ຳກວ່ານີ້ນະ ຕອນກິ່ງມັນລົງເນາະ ຕອນໂຕມັນສູງ ຕອນມັນໃຫຍ່ເລີຍ ໂຕໃຫຍ່ກໍຕອນ ທາງທີ່ດີນະ ເລີຍ ຫຼາຍປີເລີຍ ອັນນັ້ນກໍຕັດກາງເລີຍ ຕັດນະ ກາງນະ ໂອ້ ນັ້ນແຫຼະ ຖືວ່າດີໃຈນຳ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໄກ່ຊື້ກາມາໄວ້ໃຫ້ລ້ຽງ ແມ່ນ ໃຫ້ມັນແຜ່ມັນຟື້ນເດີ ຄັນມັນແຜ່ຟື້ນແລ້ວຊິມາ ມາ ກິນຕົ້ມໄກ່ນຳ ໄດ້ຍິນບໍ່ນ້ອງນ້ຳຝົນ? ລ້ຽງໃຫ້ມັນແຜ່ເດີ ລ້ຽງແຜ່ແລ້ວ ບັດມັນແຜ່ແລ້ວຊິມາກິນຕົ້ມໄກ່ນຳວ່າຊັ້ນ. ໂອ້ຍ ຢອກເພິ່ນກ່ອນພີ່ນ້ອງເອີຍເນາະ. ເອົາ ເທົ່າໃດແລ້ວ? 12 ນັ້ນເນາະພີ່ນ້ອງເອີຍເນາະ ແມ່ນ ໃຫ້ວາງໃສ່ຖືເນາະ ໄປເນາະມາຢູ່ເນາະ ໂອ້ຍ ເພິ່ນໄວ້ນີ້ ມີແຕ່ເຮັດເລີຍ ເບິດເທົ່ານັ້ນແລ້ວ. ຄັນມີເຊືອກເນາະ ຜູກແຂນມັນໄວ້ ປ່ອຍອັນນັ້ນ ເຊືອກຍາວເຊືອກພັງ ເປັນວ່າຊິປ່ອຍໂລດ ຢ້ານມັນບໍ່ຢູ່ພີ່ນ້ອງ ມັນຍັງບໍ່ລື່ນເດ້ ບໍ່ຢູ່ແທ້ແລ່ນເຂົ້າປ່າດິບເລີຍນະ. ໃຫ້ເປັນກາງຄືນເຮົາປ່ອຍກໍບໍ່ເປັນຫຍັງ. ຄັນມີເຊືອກພັງຜູກໄວ້ທີລະໂຕ ທີລະໂຕໃຄຢູ່. ມີເຊືອກພັງກໍຜູກໄວ້ ຜູກແຂນກັນໄວ້. ຕອນແລງກໍ ໝົນໄປໝົນມາຢູ່ຕິ ຕອນແລງກໍມາຜູກໄວ້ເດ້ ມາຜູກທາງຫຼັງຫ້ອງນ້ຳເດ້ຕອນແລງ ວ່າຜູກພຸ້ນແຄມທາງຄັບ ຕາລາງ ຕອນແລງບໍ່ຜູກກໍໄດ້ ແຕ່ວ່າ ຕອນແລງກໍ ແກ້ໄວ້ ໄປນອນຢູ່ນຳຄອນເລີຍ. ໂອ້ ແກ້ພໍດີມັນໄປ ມື້ໃໝ່ມາແລ້ວມັນຊິໄປ. ເອົາ ມັນຊື່ຢູ່ ແມ່ນມັນ ຊື່ດຽວນະຄັບ ເກືອເຂົາມັນ ຈັບໄດ້ ມັນດູດມືຕິ ແລ່ນຕຸ່ນກຸ້ນໄລ່ເດ້ ບໍ່ຄຳ ໃຫ້ບໍ່ຄຳໄດ້ໄລ່ເນາະ. ບໍ່ດູດມືນ້ອງນ້ຳຝົນ ໃຫ້ບໍ່ຄຳໄດ້ໄລ່ວ່າ ບໍ່ໄດ້ເປັນຄົນຖື ໄລ່ຄຸບເອົາທັນຢູ່ບໍ່ ບາດນີ້ ວ່າບໍ່ຢາກອ້ວນບໍ່ໄດ້ ໃຫ້ເຈົ້າເກືອເຂົ້າເກືອນ້ຳເອົາ. ໂດຍ ໄກ່ງາມຢູ່ເດ້ ງາມຢູ່ ງາມ ໄກ່ນະ ຕົວຜູ້ລະ ເລືອກຕົວໜຶ່ງລະ ລາວຢາກຂາຍໂຕ 90. ລື່ນນີ້ ຢູ່ນາໄກ່ນະເນາະ ໄກ່ຜູ້ຕົວໜຶ່ງນະ ລື່ນນີ້ໜ້ອຍໜຶ່ງ ຢາກຂາຍໂຕ 90 ແຕ່ວ່າເລືອກເອົາໂຕໃໝ່ຊະ ເລືອກເອົາໂຕລາວນະ ໂຕຜູ້ນະ ຢາກໄດ້ໂຕ 70 ນະ. ເຫັນວ່າເຮົາຊື້ຢູ່ນຳທົ່ງໄຮ່ທົ່ງນາ ຫຼືວ່ານຳບ້ານນຳຫຍັງ ລາຄາມັນຊິ ໂອ້ ບໍ່ຮອດ ບໍ່ຮອດນະ ອັນປະມານ ບໍ່ຮອດ 50 ຊ່ຳຈັກ 30 ປາຍ 30 ປາຍ 35 ເນາະ 35 36 ເນາະ ແມ່ນ ຢູ່ໃນປະມານນີ້. ແຕ່ອັນນີ້ໄກ່ຢູ່ໃນຕະຫຼາດເຂົາເຈົ້າຊື້ມາກິນລາຄາຢູ່ນັ້ນ. ແມ່ນໆ. ໂຕເພິ່ນຂາຍເສົາອາທິດຢູ່ຕະຫຼາດນີ້ ເພິ່ນແພງ. ແພງນະ. ອັນນີ້ວ່າໄກ່ນ້ອຍ ໄກ່ນ້ອຍໜຶ່ງເບາະ ໄກ່ຜູ້ເດັ່ນໂຕນີ້ນິດດຽວ ໂຕແມ່ສອງໂຕ ໜ້າຊິແມ່ດຽວກັນນະ ໄກ່ແມ່ສອງໂຕນີ້. ໄກ່ງາມນີ້ເນາະ. ຖ້າມັນສັດປີດເສຍເດີ. ເອີ ເຊືອກຟາງນີ້ ຜູກໄວ້ ຕ້ອງຜູກຍາວກໍໄດ້ ຈັບຍາກ ຜູກທີລະໂຕ ທີລະໂຕ. ລົມພັດພຸ້ນແຫຼະເນາະ ຢູ່ໃນສະໝອຍກໍມີຢູ່ແລ້ວ. ຄິດວ່າມາກ່ຽວມີໄຖຢູ່ເຮືອນເນາະ. ອັນນີ້ຄິດຢູ່ວ່າບໍ່ຕ້ອງໄຖຢູ່ ເຫັນເກີບລາວຢູ່ ແຕ່ວ່າຢ້ານລາວນອນຄືວ່າແຫຼະ ໄປເຮັດວຽກ ຢູ່ກໍໄດ້ ແຕ່ນ້ອງນັ່ງເຝົ້າ ນັ່ງໄປໃນບ້ານນີ້ວ່າມັນຍັງ ໄປຄົວ. ຢູ່ບ້ານນັ້ນເລິກ. ແມ່ນ. ເຖິງວ່າບໍ່ແມ່ນເຄີຍກະເປັນຜູ້ຕັດຕ້ອຍຄົນໃນບ້ານເອງ. ແມ່ນ. ຍັງມີວຽກມີງານບ້ານເຮືອນຕົວເອງກະໄດ້ມີເພິ່ນມາຫາ ໄປຫາເພິ່ນ ຍາມມີວຽກມີງານເພິ່ນບໍ່ມາຫາ. ສາວພຸນເພິ່ນເຂົ້າມາຢູ່ບໍ່ນ້ອງຊັ້ນ? ບໍ່ໄດ້ເຂົ້າ. ມື້ວານ ມື້ວານນີ້ຫັ້ນເຂົ້າ ເຂົ້າມາ ແຕ່ເວລາເອົາໄປ. ຈັບຕົວໜຶ່ງກັນ ຜູກແຂ້ງໜຶ່ງກັນ ຈັບ ໃຫ້ບ່າວຄຳມາຈັບຊ່ອຍນຳນະ. ມາ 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 ແລ່ນ ເຈັບເດ້ ບ່າວຄຳໃສຢາກນອນແລ້ວ. ຊ່ວງນອນໄດ້ເນາະ ແລ່ນໄລ່ໄກ່. ເຊີນຢູ່ແຖວຕູ້ເພິ່ນບໍ່? ປ້ອນ ປ້ອນ. ເຄີຍຍັງເບິ່ງຈິງ ແຕ່ວ່າເລືອດ ຕ້ອງປາດເອົາໃດມັນຈັ່ງໄດ້. ປາດເອົາ. ເພິ່ນໄດ້ມັດໄດ້ເນາະ. ເພິ່ນມັດຄັກອັນນີ້ເນາະ ເພິ່ນໄປ ໄປເນາະ. ປາດ. ນີ້ດິ ໂອ້ຍເນາະ ໃຈພິການອີກແລ້ວ. ປີກມັນຂ້າງດຽວ. ຜູກຂ້າງໜຶ່ງ ຜູກສອງຕີນເນາະ. ຂ້າງດຽວ. ເອົາອີກແລ້ວຕິ. ມັນກະປັນບໍ່ວ່າອີກແລ້ວຕິ. ຕົກຢູ່ພີ່ນ້ອງເນາະ ຝົນແຕ່ເຊົ້າ. ແຕ່ເພິ່ນບວກ. ໄປບ້ານແຕ່ເຊົ້າ. ຂີ່ຈັກເນາະ. ໄປຊາວດອງເດືອນນີ້ ເດືອນນັ້ນ ມາເຮັດວຽກໃນນີ້ອີກ. ມື້ອື່ນນີ້ກະ ມີອີກບໍ່? ມີ ບ້ານນ້ຳໃສສອງ ບ້ານຕານອີກຜູ້ໜຶ່ງ. ໃຫຍ່ຮູ້ຈັກຫັ້ນນະ. ຍາດພີ່ນ້ອງນີ້ ມື້ວ່າຈັ່ງເວົ້າພີ່ນ້ອງ ຊ່ວງນີ້ນີ້ຊິຫຼາຍ ຍາດພີ່ນ້ອງ ວິດຊ່ວງນີ້ນີ້ແມ່ນບໍ່ມີ ສົມມຸດຈະມີ ບໍ່ເຫັນ ອີ່ຫຼີ. ຍັງອີກໄດ້ບໍ່ ຊ່ວງໄຖມັນດຸຍ. ຍັງມີວຽກແດ່. ຫຼາຍ ຈັກມາແຕ່ໃສພີ່ນ້ອງ ໝູ່ຄູ່. ເອົາອີກແລ້ວເນາະ ແຕ່ສຳລັບມື້ອື່ນບໍ່ເຫັນ ເພາະວ່າອັນ ໃກ້ຕົວນີ້ແຫຼະ. ມັນດອງພ້ອມກັນແຫຼະ ເວລາໄປກິນຫັ້ນນະ ຈົນບໍ່ໄດ້ກິນ. ກິນແຕ່ເຮືອນ ມາແຕ່ເຮືອນນີ້ແລ້ວກໍໄປ ເຮົາກໍໄປຊ່ອຍເພິ່ນຊື້ໄວ້ກິນເນາະ ເພິ່ນວ່າໄປຍ່າງບໍ່ກິນ ກິນບໍ່ແຊບ ມັນບໍ່ແມ່ນບໍ່ແຊບ. ອີ່ມແລ້ວແຫຼະ. ອີ່ມເລີຍເນາະ. ມັນອີ່ມເລີຍ ຈັບໆ. ກິນເຮືອນໜຶ່ງກໍເພື່ອໄປພຸ້ນກໍອີ່ມເລີຍຕິ. ແຕ່ຕອນໄປກໍພໍແລ້ວ ຕອນນີ້ກໍ ໄດ້. ອັນນັ້ນນະ ເອີ ພໍແລ້ວ ມັນເຈັບເດ້. ອັນນີ້ກໍໄປພຸ້ນຄືຫຍັງ ໄປ ເພິ່ນມາແຕ່ນີ້. ມາທະເລ ໄປພຸ້ນ ໄປພຸ້ນ ໄປກິນຫາຕອດກິນຫຍັງແຫຼະ ຈະແມ່ນກິນຂີ້ເຫຼັ້ນມັນບໍ່. ເອີ ໝາເນາະ ແບບໝາບໍ່ຄົບບໍ່? ບໍ່ໄດ້ຄົບໄກ່ລະຫວາ? ເອົາຢ່າ ເອົາຢ່າເຂົ້າຈາກປາກມັນເດີ ບໍ່? ມັດວົງດຽວນີ້ບໍ່? ແລ້ວກໍມັດໃສ່ພຸ້ນ ຕົວນັ້ນນະ ທາງພຸ້ນ ພຸ້ນ ວ່າຈະຕາກຫັ້ນ ການຫັ້ນ ຈະເຮັດອັນນັ້ນ ຈະຢຽບ ອັນນັ້ນໃກ້ກັນພຸ້ນໃດ໋ ມັນຊິຂວາງກັນກໍເອົາອີກແລ້ວ. ມາສູ່ຄອງອີກແລ້ວ ມັນຈະຈອກ ມັນຈະຈອກ. ເດີນທາງແລ້ວ ພີ່ນ້ອງ ໄດ້ນອນ ໄປໄດ້ນອນ. ງົວຈັກໂຕ? ສອງໂຕ. ສອງໂຕບໍ່? ໝູໂຕໜຶ່ງ. ສູ້ບໍ່? ງົວນີ້ກະຖ້າເຫັນສອງນີ້ກະຂາຍນີ້ກະເປັນສາວໂຕໃຫຍ່ໜ້ອຍ. ງົວນີ້ ວານນີ້ກະຂາໂຕໃຫຍ່. ວານນີ້ກະງັນ ຄືເດ້ເນາະ. ປ້າເດີ ປ້າເດີ. ຢ່າເຮັດ. ເອີ ໂອ້ ເອົາມາ ເອົາ ໄປ ໄປ ນີ້ມາຜູກນີ້ນະ ນັ່ງ ນັ່ງ ມານີ້ໄໝ ນີ້ ມາເອົາໄກ່ນີ້ມາ. ຈົນແລ້ວ ຜູກເສົານີ້ກໍໄດ້ ຜູກຍ້ອນຫົວລູກຫຼານ ໄປລົງຫົວ. ເຊກ ເອົ້າ ມາກໍຫຸ້ມໜ້າຫຸ້ມດັງຢູ່ເນາະ. ອ້າວ ເພິ່ນຢອກເພື່ອນໃໝ່ເນາະ. ຢອກ ຢອກໃຜເດ້ ຢອກຊິໄດ້ຢູ່ເນາະ. ບໍ່ຄຳ ແຕ່ບໍ່ຄຳຕົວຢອກ ຢອກຕິ ຕົວຢາກຢອກຕິ ຕົວຢາກຢອກ ຢອກໄດ້ຢູ່ ກໍບໍ່ນັ້ນປານໃດຕິ. ຮຽບຮ້ອຍເນາະ ເອົາ ໄປພີ່ນ້ອງເອີຍເນາະ ບັດທີນີ້ເຮົາກໍຊິໄດ້ອັນຈົບຄລິບກ່ອນ. ແມ່ນໆ ເນາະ ສະບາຍດີເດີນ້ອງນ້ຳຝົນເດີ. ໂດຍ ສະບາຍ ສະບາຍດີ ເນາະ. ຖືກກັນນະ ນີ້ ພີ່ນ້ອງເນາະ ໂອເຄເດີພີ່ນ້ອງເດີເນາະ. ສຳລັບຄລິບນີ້ກະຄືຊິທາງບັນນາເອງກະຊິໄດ້ຂໍຈົບຄລິບກ່ອນເນາະພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ອາກາດກະຝົນຊິຕົກພີ່ນ້ອງເນາະ. ສະບາຍດີ ສະບາຍດີພີ່ນ້ອງເນາະ. ຕອນນີ້ທາງບັນນາເອງກະກຳລັງລ້ຽງໄກ່ຢູ່ພີ່ນ້ອງເນາະ ແຕ່ວາງແຜນໄວ້ແລ້ວພີ່ນ້ອງເອີຍເນາະ ຢາກລ້ຽງໄກ່ຫຼາຍໆພີ່ນ້ອງເອີຍ ແຕ່ກໍຍັງ ກະລ້ຽງສອງໂຕເນາະພີ່ນ້ອງເນາະ. ໂຕນ້ອຍຊ່ຳເອົາມາໃຫ້ທາງບ່າວທອງໃສນີ້ແຫຼະພີ່ນ້ອງ ທາງບ່າວນາເອງກໍໄດ້ ເອົາຂໍນຳໝູ່ພີ່ນ້ອງເອີຍເນາະ. ແລ້ວກໍຖ້າມີຫຼາຍໂຕກໍດີຄືກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ. ຢູ່ດີມີແຮງ ສະບາຍດີ ສະບາຍດີ.